ได้เจอกันนาน คิดถึงจุมเบย คิดฮอดสวรรค์เขตจังเลย ปานนี้ไปเที่ยวปากเซคือสิม่วนละเนาะ กราบสบายดีพี่น้องป้องปา มาพบมาพ้อกับช่องบ่าวเสือยามแลงๆ แลงๆ ตอนแลงๆ คือเก่า ຍ່າງມາເລາະທົ່ງໄຮ່ທົ່ງນາຄືເກົ່າພີ່ນ້ອງ. ໂອ້ ຍອດຜັກບົ້ງ ໂອ້ ຍອດງາມແທ້ ຍອດຜັກບົ້ງງາມແທ້ວະ ຢາກເກັບເອົາ. ເອີ ຍອດບັກງາມໆ ພີ່ນ້ອງ ຄົງຢາກໄປເກັບໄດ້ບັດນີ້. ເອີ ບໍ່ມີໄມ້ເຂ່ຍ. ຍອດບັກບວບງາມ ເກັບບໍ່ໄດ້ດອກ ບໍ່ມີ. ຍ່າງມາເລາະຕາມທົ່ງໄຮ່ທົ່ງນາຄືເກົ່າພີ່ນ້ອງເອີຍ ມາຊົມບັນຍາກາດທົ່ງໄຮ່ທົ່ງນາ ພໍໃຫ້ຫາຍຄິດຮອດຄິດເຖິງ ບັນຍາກາດທົ່ງໄຮ່ທົ່ງນາ ຕ້ອງໄດ້ນະ ເຂົ້າຂຽວງຶມລະເຂົ້າເພິ່ນ. ອາກາດທີ່ຫາຍາກພີ່ນ້ອງເອີຍ ອາກາດບໍລິສຸດເນາະ ຜູ້ໃດຢູ່ເມືອງຫາກຊິເຂົ້າໃຈເອງເນາະ. ຫາຢູ່ຍາກລະ ອາກາດບໍລິສຸດນະ ຄັນຢູ່ບ້ານກະແອອັດ ແອອັດຫຼາຍຢູ່ບ້ານນະ ໃຈຝືດ ລົດຕອດລົດຕິດ. ຫຼັງຈາກກິນເຂົ້າປຸ້ນແຈ່ວຂີງອີ່ມມາແລ້ວກໍມານອນພັກຜ່ອນ. ນອນພັກຜ່ອນແລ້ວກໍຫາເລາະຖ່າຍຄລິບຢູ່ທົ່ງໄຮ່ທົ່ງນາເນາະ ພໍໃຫ້ເຊົາຄິດຮອດຄິດເຖິງ ຄິດຮອດຍາມໃດກໍມາທົ່ງໄຮ່ທົ່ງນານີ້ແຫຼະ ມາເຈາະເບິ່ງຊອກເງິນຊອກຄຳ ກະສອບເງິນກະສອບຄຳຢູ່ວຽງຈັນພີ້ແຫຼະ. ທາງພຸ້ນຄືຊິທ່ຽວຊິມ່ວນແຮແຫຼະເນາະ ຊິມີຄວາມສຸກແຫຼະເນາະ. ຄິດຮອດທາງພີ້ແດ່ບໍ່? ໄປເບິ່ງທົ່ງໄຮ່ທົ່ງນາຄືເກົ່າ ໄປເບິ່ງຢາມເຂົ້າເພິ່ນພີ່ນ້ອງ ຢາມເຂົ້າລາວ. ເຫັນເຂົ້າລາວສະອອນ ເຂົ້າລາວງາມ. ແດດກະສູ້ ແດດກະບໍ່ຫວັ່ນ ພໍມັກເດ້. ດົນໆ ຊິໄດ້ມາຕາກດອກຕາກແດດ ເຮັດວຽກຢູ່ແຕ່ຫ້ອງການຫຼາຍ ກະມາອາບແດດແດ່ ຮັບວິຕາມິນນຳແດ່. ນັ່ງເບິ່ງຄລິບເກົ່າໆເດີມໆ ແລ້ວກະຄິດຮອດຄິດເຖິງ ຊ່ວງເດືອນນີ້ເນາະ ໄປວັດຫຍັງຢູ່ອັນ ພະທາດຢູ່ອັນນັ້ນ ຢູ່ຫຍັງເນາະ ຢູ່ຝັ່ງໄທຫັ້ນນະ ຢູ່ທີ່ວ່າບ່າວເສືອໄຕ້ທູບ 898 ຈັບຫວຍລອດເຕີຣີຖືກ ວັດຢູ່ອັນ ລືມລະ ລືມຊື່ວັດ ຈັງຫວັດນະຄອນພະນົມ ນະຄອນພະນົມບໍ? ໂອ້ ສະອອນງວງເຂົ້າລາວ ສະອອນນາເຂົ້າລາວເພິ່ນເນາະ ນາເຂົ້າຂຽວອຶມລຶມ. ມີຫອຍບໍ່ນໍ? ນ້ຳກະເຕັມຄັນເລີຍນີ້ ເພິ່ນຕັດຫຍອກຕັດຫຍ້າ. ມີບໍ່ນໍ ຫອຍກະໄດ້. ຝົນບໍ່ຕົກ ແຕ່ວ່າຂ່າວວ່າມີພາຍຸຈະມາ ອາດຈະຕົກຍາມມື້ແລງກະໄດ້ເນາະ ຕົກ ຊັ້ນກະເປັນມື້ອື່ນພຸ້ນດອກ. ແຕ່ມາຈອບທົ່ງໄຮ່ທົ່ງນາເພິ່ນນີ້ລະພີ່ນ້ອງເອີຍ ນາເຈົ້າຂອງບໍ່ມີ. ຄັນຢູ່ສະຫວັນປານນີ້ ໄດ້ຊົມບັນຍາກາດຢູ່ທົ່ງນາເຈົ້າຂອງລະ. ໄມ່ເຈີກັນນານ ຄິດເຖິງຈັງເລີຍ. ວ້າວ ອີກະປູ ອີກະປູ ກະປູບັກໃຫຍ່ເລີຍ. ຈຶບ ຈຶບ ໂອ້ຍ ຈະບໍ່ກັດຫວາ ກະປູ ຕິວ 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 ກະປູໂຕບັກໃຫຍ່. ປ່າຜັກອີ່ຫຍັງອັນນີ້? ໂອ້ ປູກເອົາຫວາ ຫຍ້າຊື່ຕິບໍ? ຂຶ້ນງາມແທ້ຫວາ ຜັກແວ່ນ. ໄດ້ຜັກແວ່ນໄປກິນໄດ້ເນາະ. ແຕ່ມັນບໍ່ງາມ. ນີ້ ຕົວງາມມັນຢູ່ພີ້. ໂອ້ ສຽງປາເຕັ້ນຕຸ້ມຕ່ຳຕຸ້ມຕ່ຳ. ຜັກແວ່ນກິນກັບຊຸບໜໍ່ໄມ້ ຊຸບແກງໜໍ່ໄມ້ ຊຸບໜໍ່ໄມ້ເນາະ ແຈ່ວໜໍ່ໄມ້ສົ້ມ ເຂົ້າກັນອຳລຳແລ້ວແຫຼະນີ້ ຜັກແວ່ນນະ. ເບິ່ງປາເຂົ້າເພິ່ນພີ່ນ້ອງເອີຍ ຂຽວງາມພຸ້ນນະ ສະອອນ ສະອອນເນາະພີ່ນ້ອງ. ເຮົາບໍ່ມີທົ່ງໄຮ່ທົ່ງນາ ເຮົາມາເບິ່ງເຮົາກໍຍັງສະອອນລະ ສະອອນປາເຂົ້າປານາເພິ່ນ ຂຽວງາມແທ້ເດ້. ໂອ້ ຕັກກະແຕນ ຂຽວງາມອຶມລຶມແທ້ເດ້. ບໍ່ມີຮອດຫຍ້າ ພໍດີ. ຖ່າຍໃຫ້ FC ຜູ້ຢູ່ເມືອງນອກເມືອງນາເບິ່ງ ບາງຄົນນະ ພຸ້ນນະ ຕັກກະແຕນ. ໂອ້ ຕອນນີ້ເພິ່ນອອກຮວງເຂົ້າແລ້ວພີ່ນ້ອງ ນີ້. ໂອ້ ເຂົ້າຂຽວງາມອຶມລຶມພີ່ນ້ອງ. ບໍ່ຮູ້ວ່າເຂົ້າຢູ່ທາງສະຫວັນມັນອອກງອກອອກຮວງແລ້ວບໍ່? ໝໍຊິກ່ຽວບອກໄປເດີ ຊິໄປກ່ຽວເຂົ້າຊ່ອຍ. ກ່ຽວບໍ່ເປັນກໍຊິໄປຮຽນກ່ຽວ ສອນຕັກກະແຕນ. ເປັນກໍຊິໄປຮຽນກ່ຽວເອົາເນາະ ຮຽນຮູ້ຮຽນກ່ຽວເອົາເນາະພີ່ນ້ອງ. ປາ ກະປູ ບໍ່ເພຍກະປູ ສາມສີ່ໂຕ. ໂອ້ ບໍ່ໄດ້ຫາຄຸມາເກັບໃສ່ນຳເນາະ. ນ້ຳຂ້ອນນີ້ມີກະປູເສີຍເດ້ນີ້ ພີ່ນ້ອງເອີຍ. ພຸ້ນນະ ເອົາໄປດອງເນາະ ໄປດອງ ດອງນ້ຳປາ ໃສ່ຕຳບັກຫຸ່ງ. ໂອ້ ສະອອນ ສະອອນງວງເຂົ້າເພິ່ນ ພີ່ນ້ອງນະ. ແທ້ງາມວ່າ ສວຍງາມແທ້ ງາມວ່າແທ້. ໄດ້ແຕ່ມາເບິ່ງ ມາຈອບ ມາເບິ່ງ ມາສ່ອງເບິ່ງນາເພິ່ນພີ່ນ້ອງ. ມາແອບມາສ່ອງເບິ່ງ ພໍໃຫ້ເຊົາຄິດຮອດຄິດເຖິງ. ທາງພຸ້ນເພິ່ນກໍໄປຫຼິ້ນໄປທ່ຽວ ມີຄວາມສຸກແຫຼະເນາະ. ໂອ້ ລູກປາຄໍ່ ລູກປາຄໍ່ແຕງຍາວໆ. ລູກປາຄໍ່ແຕງຍາວໆ. ຕັກກະແຕນຫຼາຍເວີຍ. ໂອ້ຍ ຕັກກະແຕນໂຢງໂຍກ ເຂົ້າຜັດດອກຈຳປາ ຕັກກະແຕນໂຢງໂຍກ. ຊິວ່າແປກແທ້ ມື້ນີ້ບ່າວເສືອຄືມີຄວາມສຸກແທ້. ໃຫ້ມີຄວາມສຸກແດ່ເນາະພີ່ນ້ອງ. ຄິດຮອດຄິດເຖິງກໍມີຄວາມສຸກໄປ. ເຫັນຄລິບເພິ່ນໄປຫຼິ້ນໄປທ່ຽວມີຄວາມສຸກ ບ່າວເສືອກໍມີຄວາມສຸກນຳເນາະ. ໂອ້ ກະປູນະ ສອນອີກກະປູ. ທົ່ງໄຮ່ທົ່ງນາເພິ່ນ ມັນງາມເດ້ ຂຽວກະຈີ ຂຽວງາມກະຈີຂະໜາດ. ຄົນກໍວ່າບ່າວເສືອບໍ່ນຳໄປບໍ່ປາກເຊ. ມີເວລາໄປຢູ່ ບ້ານພໍ່ເສືອ ບ້ານພໍ່ບ່າວເສືອກໍຢູ່ປາກເຊຄືກັນຫັ້ນແຫຼະ ຈຳປາສັກປາກເຊຄືກັນ. ຢູ່ເມືອງໂພນທອງ ແຂວງຈຳປາສັກ ປາກເຊ ຈຳປາສັກ ຂ້າມຂົວໄປ ແຖວວັດພູສະເດົາ ບ້ານພໍ່ບ່າວເສືອນະ. ສ່ວນແມ່ບ່າວເສືອໄທອຸດອນ ອຸດອນໜອງຄາຍ. ເວົ້າເປັນຢູ່ໄດ໋ ເວົ້າໄທໃຕ້ກໍໄດ້. ດໍ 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 ລໍ ລໍດິງ ຟ້າ ຟ້າ ຟ້າຟອກ ຟ້າ ຟ້າ. ມາເບິ່ງຄອງນ້ຳພີ່ນ້ອງ ບໍ່ມີໃຜມາຍໍສະດຸ້ງວ່າ ໂອ້ຍ ມີສະດຸ້ງມາຍໍເດ້ເນາະ. ໄດ້ເດ້ນີ້ ພຸ້ນນະ ປາບ່ອນເຕັມຢູ່. ເປັນຕາມີປາຫຼາຍຢູ່ໄດ໋ນີ້. ພຸ້ນ ນາຝັ່ງນັ້ນນະ ຂຽວງາມກະຈີຢູ່ຄືກັນ ແຕ່ວ່າຍັງບໍ່ເຄີຍຍ່າງໄປເລາະຝັ່ງນັ້ນຈັກເທື່ອ. ຕ້ອງຍ່າງໄປເບິ່ງກ່ອນ. ໂອ້ຍ ບັນຍາກາດນີ້ລະຄຶດຮອດເດ້ ຮອດສະຫວັນບ້ານນາ ຄຶດຮອດຖຽງນາເກົ່າໆ ເຄີຍຫາໜໍ່ໄມ້ແກງໜໍ່ໄມ້ຊຸມກັນ. ຍາມນີ້ກໍຫາເຫັດ ຫາເຫັດປອກເຫັດປວກໄປເນາະ. ຮອດຕອນໄປວັດໄປໄທ ໄດ້ທູບເພິ່ນຖືກເລກຄັ້ງແລກ ເພິ່ນຖືກໃບຫວຍ ເພິ່ນວ່າ. ຮອດບັນຍາກາດເກົ່າໆແຫຼະ. ໂອ້ ເຂົ້ານາລາວສະອອນ ໂຕນີ້ແຮ່ງຂຽວງາມພີ່ນ້ອງເອີຍ. ພຸ້ນນະ ຂຽວກະຈີງາມແທ້ເນາະ. ນາຜູ້ໃດເດ້ຄືງາມແທ້. ມີຈັກໄລ່ສອງໄລ່ເດ້ເນາະ ພໍໄດ້ປູກເຂົ້າ ພໍໄດ້ປູກເຂົ້າ ພໍໄດ້ແຍງ. ເຮັດວຽກດີໆ ຄືຢາກມາເຮັດໄຮ່ເຮັດນາ ຊິວ່າຊັ້ນເນາະ. ກໍຢາກລອງປະສົບການໃໝ່ໆຫັ້ນລະພີ່ນ້ອງ ເຮັດນາປູກເຂົ້າກິນເອງ. ຍາມເຂົ້າສຸກໄດ້ກ່ຽວ ມັນກໍເປັນພາກພູມໃຈເຈົ້າຂອງເນາະ ທີ່ຕົວເອງເຮັດໄດ້. ແຕ່ວ່າໄປດຳນາເອື້ອຍລ່າສຸດ ຕະກ້າຕາຍເບິດ ດຳບໍ່ເປັນ ຕະກ້າຕາຍເບິດ. ດຳນາເຮືອນເອື້ອຍລ່າສຸດ ເຮືອນເອື້ອຍບອມ ເອື້ອຍບອມມາຖ່າຍຮູບໃຫ້ເບິ່ງ ບອມເຍີ້ຍຢູ່ ໂອ້ຍ ໄປດຳຈັ່ງໃດ ດຳກ້າຕາຍ ເພິ່ນຈຶ່ງໄດ້ໄປແຊມໃຫ້ໃໝ່. ເຂົ້າພຸ້ນນະ ສະອອນເດ້ ງາມເຂົ້າທົ່ງນີ້ ຂຽວງາມແທ້ເດ້ພຸ້ນນະ. ສະຫວັນນະເຂດກໍຊິຂຽວງາມແນວນີ້ແຫຼະເນາະ ສຸດສາຍຫູສາຍຕາພຸ້ນແຫຼະເນາະ. 5 ໂມງແລ້ວເດ້ນີ້ພີ່ນ້ອງ 5 ໂມງປາຍແລ້ວ ແດດຍັງປະເຈີຢູ່. ສະອອນປ່າເຂົ້າຂຽວງາມເນາະພີ່ນ້ອງ. ເພິ່ນຫວ່ານເອົາບໍ່ ຫຼືເພິ່ນດຳ? ອາດຈະດຳແຫຼະເຂົ້າຕົວນີ້. ອາດຈະດຳແຫຼະເຂົ້າແນວນີ້. ດຳບໍ່ເປັນດອກບ່າວເສືອນະ. ຂະໜາດລົກອັກລະ ຂະໜາດລົກຕະກ້າກໍຄໍກ້າຫັກແລ້ວ. ຄັນຂາຍໝູນປ່າໝູນຫຍ້າ. ຄິດຮອດໄດ້ແຕ່ຄິດຮອດ ແຕ່ກອດບໍ່ໄດ້ ເພາະມັນຢູ່ໄກກັນ. ເຈົ້າຊິຫາວ່າ ໂອ້ຍ ຍ ຄືຈົ່ມຫາອີກແລ້ວເນາະ. ຈະມີດອກຜູ້ບາງຄົນ ຄົນໜຶ່ງສອງຄົນ ຢ່າໄປຈົ່ມຫາເພິ່ນຫຼາຍ ແຕ່ຊິວ່າຫາຍອດບວກຍອດວິວ. ຈົ່ມເລີຍເນາະ ຄົນຄິດຮອດ ບໍ່ຈົ່ມໃຫ້ຈັ່ງໃດຈັ່ງໃດ ກະແນວມັນຄິດຮອດ. ໂອ້ ແດດ ແດດ ແດດດີມື້ນີ້. ຄົນມັນຄິດຮອດ ບໍ່ໃຫ້ຈົ່ມຫາຈັ່ງໃດ. ແດດ ແຕ່ວ່າກະລົມເຢັນເດ້ລະ ພໍຊິຮ້ອນຍ້ອນ. ເອົາ ພີ່ນ້ອງ ບໍ່ເຊື່ອວ່າແລງໆອາດຈະໄລຟ໌ສົດ. ເຫັນພີ່ນ້ອງຖາມຫາດົນລະ ເຫັນອ້າຍໆພີ່ໆວ່າ ບໍ່ເຫັນໄລຟ໌ສົດ ຄຸຍກັບພີ່ນ້ອງແດ່. ປະມານ 1 ທຸ່ມເນາະ ທຸ່ມໜຶ່ງພໍດີເນາະພີ່ນ້ອງ. ບໍ່ເຊື່ອກິນເຂົ້າອາບນ້ຳເອົາທ່າແລ້ວ ອາດຈະໄລຟ໌ສົດ. ລໍຕິດຕາມຕິດຊົມນຳກັນເດີພີ່ນ້ອງ. ບໍ່ເຊື່ອມາໄລຟ໌ສົດຄຸຍກັນ ໂອ້ລົມກັນ ຖາມສຸກລະດິບກັນ ເລື່ອງຖາມຂ່າວ ຖາມຂ່າວກັນ ລົມກັບພີ່ກັບແມ່ກັບປ້າ ນ້າອາທຸກຄົນ. ການເປັນຢູ່ເປັນຈັ່ງໃດ ຜູ້ຢູ່ເມືອງນອກເມືອງນາ ສະພາບແວດລ້ອມເປັນຈັ່ງໃດກັນ ຢູ່ດີມີແຮງກັນບໍ່? 1 ທຸ່ມເດີ ເຈີກັນເດີພີ່ນ້ອງ. ບ່າວເສືອຈະມາໄລຟ໌ສົດ ໄລຟ໌ສົດຢູ່ເຮືອນນີ້ແຫຼະ ຄຸຍກັບ FC ເດືອນລະເທື່ອ ໄດ້ໄລຟ໌ສົດຄຸຍກັນ ພໍໃຫ້ແມ່ໆປ້າໆນ້າອາໄດ້ຄິດຮອດຄິດເຖິງ ໄດ້ຖາມຂ່າວຖາມຄາວກັນເນາະ. ເປັນຈັ່ງໃດ ກິນຢູ່ຈັ່ງໃດ ຜູ້ຢູ່ທອກຢູ່ໄທ ເມືອງນອກເມືອງນາກໍໄດ້ ຕ່າງຈັງບອກຈັງຫວັດ ຫາເງິນຢູ່ໃກ້ຢູ່ໄກ ຕ່າງຖິ່ນຕ່າງບ້ານຕ່າງເມືອງ ເປັນກຳລັງໃຈໃຫ້ທຸກຄົນລະເນາະ. ມາເລາະພໍໃຫ້ມັນຫາຍຄິດຮອດຄິດເຖິງ ມາເລາະທົ່ງໄຮ່ທົ່ງນາກໍໄດ້ ເຊົາຄິດຮອດຄິດເຖິງ. ໂອ້ ໂອ້ ພໍມີກຳລັງໃຈສູ້ຕໍ່. ກຳລັງໃຈສູ້ຕໍ່ຫຍັງ? ສູ້ຖ່າຍຄລິບຕໍ່ນີ້ລະ. ເບິ່ງຄລິບເກົ່າໆ ຄິດຮອດ ແອບຄິດຮອດຄິດເຖິງລະ. ໝ່ອງນີ້ເດີ ເຄີຍໄດ້ໄປຢູ່ໄປກິນນຳ ໝ່ອງນີ້ເດີ ເຄີຍໄດ້ໄປຫາໄປນັ້ນນຳ. ເພິ່ນກໍໄປມີຄວາມສຸກຂອງເພິ່ນແຫຼະເນາະ. ເພິ່ນໄປທ່ຽວມີຄວາມສຸກ ບ່າວເສືອກໍດີໃຈນຳລະ. ຢູ່ແຕ່ບ້ານຫຼາຍ ເພິ່ນອອກໄປທ່ຽວໄປຫຍັງນຳແດ່ ເຈີຜູ້ຄົນ ໄປເຈີໝູ່ ເຈີຄູ່ເພິ່ນ. ເອົ້າ ເວົ້າຫຼາຍ ພໍຫອມປາກຫອມຄໍ. ກັບເມືອເຮືອນເມືອຊານລະບັດນີ້. ຄລິບນີ້ກໍຊິຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈເດີ ແມ່ໆປ້າໆລຸງນ້າອາທຸກຄົນເນາະ ທີ່ເຂົ້າມາເບິ່ງ ເຂົ້າມາຕິດຕາມບ່າວເສືອ ບໍ່ວ່າຈະເປັນ FC ເກົ່າ FC ໃໝ່ເນາະ ທີ່ເຂົ້າມາຊັບພອດ ເຂົ້າມາກົດໄລ້ກົດແຊບ່າວເສືອ ກົດຕິດຕາມບ່າວເສືອ ມາເມັ້ນເປັນກຳລັງໃຈດີໆໃຫ້ບ່າວເສືອ. ຄລິບນີ້ກໍຊິຝາກໄວ້ສ່ຳນີ້ແຫຼະ ໄປກ່ອນ ສະບາຍດີ.